ມັນຈວດໆເລີຍ. ກາບທັກທາຍສະບາຍດີທຸກໆຄົນເນາະ, ພົບກັບບ່າວພູທອນບ້ານນາອີກເຊັ່ນເຄີຍ. ຕອນນີ້ກໍມານາ ມານາໂຄກພຸ້ນແຫຼະ ຕິດດົງນີ້ແຫຼະ, ນາໂຄກຕິດດົງ ວ່າຊິໄປຫາເລາະເບິ່ງແນມ. ຕັດຫຍ້າກະຫາກະແລ້ວ ຕັດຫຍ້າຄັນນາ ຫຍ້າຫຼາຍ ນາຍອດປີນີ້. ເອົາ ໄປເບິ່ງກັນເລີຍ ໄປດັງໄຟກ່ອນບັດນີ້. ຕອນນີ້ກໍມາດັງໄຟທຸກຄົນ. ອັນນີ້ໄດ້ເກັບເຕົ່າຢູ່ດອນແຄມນາ, ສົງໄສໂຕນີ້ນະ ປີງມັນຈັບແລ້ວ ເລືອດມັນອອກເບິດແລ້ວ ແລ້ວມັນຕາຍ ມັນຕຸຍ. ອັນນີ້ສົງໄສລົດຕີນແທັກ ຕີນແທັກລົດໄຖຫວຽດ ຕອນຍາມນາມັນແຕກ ຕາຍແລ້ວ. ໂອ້ ເສຍດາຍ ວ່າຈະເອົາໄປປ່ອຍຢູ່ອັນໜອງ ວ່າຈະເອົາໄປປ່ອຍຢູ່ໜອງ. ໂຕໃຫຍ່ເຕີບ ໃຫຍ່ກໍບໍ່ໃຫຍ່ປານໃດ ເຕົ່ານ້ອຍ. ເສຍດາຍ ເກັບໄວ້ກ່ອນ. ມີແຕ່ຊິເອົາໄປຝັງ ບໍ່ໄດ້ກິນ ບໍ່ໄດ້ກິນເຕົ່າ. ອັນນີ້ໜໍ່ໄມ້ເຜົາມື້ວານນີ້. ໂອ້ ຝົນຕົກແຮງເຕີບນີ້. ຮູ້ຈັກງານດຽວ. ລົມ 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 ຂີ່ກັບໄຟຍະລົມ. ເອົາ ດັງໄຟແລ້ວກໍໄປປ່ອຍເປັດບາດນີ້ພີ່ນ້ອງ ໄປປ່ອຍເປັດຢູ່ຄອກກ່ອນ. ນີ້ເຂົ້ານາໂຄກກໍຊ່ຳນີ້ແຫຼະ ເອົາຈັກຕັດແດ່ ແລ້ວກໍເອົາພ້າຖາງແດ່. ທີ່ຍອດເອົາປີນີ້ ມີແຕ່ຫຍ້າແດ່. ຂຽວອຸ້ມທຸ່ມຢູ່ ທັງຫຍ້າທັງເຂົ້າ. ເພາະເປັດຢູ່ທາງນັ້ນເນາະ. ນີ້ສວນໝາກເຜັດ ເປັດກຳລັງຮ້ອງຢູ່ໃນ ເປັດນະ ແຕ່ເກົ່າ 15 ໂຕ 16 ໂຕ ຕາຍເບິດ ຍັງ ຍັງແຕ່ເກົ້າໂຕ. ໄປປ່ອຍກ່ອນ. ໄກ່ກໍຍັງແຕ່ສອງໂຕ. ອັນນີ້ເປັນແບບໄຮ່ ເຂົ້າໄຮ່ ແລ້ວກະເຂົ້າໂພດສາລີ. ເຮົາປູກມັນໃສ່ນຳ. ອັນນີ້ເຂົາເອີ້ນວ່າໄຮ່ ໄຮ່ເດີພີ່ນ້ອງ. ອັນກົກເປີຍຢູ່ທາງໂຕນີ້ນະ ມັນມີນົກຫູກໂຕບັກໃຫຍ່. ເວລາປະມານ 6 ໂມງຫາ 7 6 ໂມງນີ້ແຫຼະ ມັນບິນອອກ ໂຕບັກໃຫຍ່ເລີຍ. ແມງໄມ້ຈັບຢູ່ຕົ້ນເຂົ້າ. ຜົນຜະລິດ ໝາກອຶ ໝາກອູບ ແຖວຜູ້ໄທເອີ້ນໝາກອູບ. ມາແຕ່ບິດງົງ ແມ່ນຫຍັງໝາກອູບ ໝາກອຶນະ ບອກວ່າ ໄປແລ້ວພັດແມ່ນໝາກອຶ. ບໍ່ໃຫ້ງົງໄດ້ແນວໃດເນາະ ເອີ້ນບໍ່ຄືກັນ. ແຕ່ຄົນລາວກໍເອີ້ນສາລີ ຄົນໄທຍັງເອີ້ນເຂົ້າໂພດ ເອີ້ນບໍ່ຄືກັນ ແຕກຕ່າງກັນ ແຕ່ລະທ້ອງຖິ່ນ. ໂອ້ ເກືອບເປັດເຂົ້າມາໄຟດັບນີ້ນະ ໄຟບໍ່ລຸກເລີຍ. ໂອ້ ໄດ້ດັງໄມ້ແລ້ວນີ້. ຍັງ. ວ່າຄົນໄປປ່າບໍ່ໄດ້ໄປ ຄັນນີ້ປ່ອຍ. ສະຫຼັບສອງທີແລ້ວຫວາ ບໍ່ຕິດບໍ່? ໄປເລີຍແລ້ວບໍ່? ຈະໄປປ່າເດີ. ເລິກເລີຍ. ເປັນນຳເຈົ້າບໍ່ມາບໍ່ ບໍ່ຕິດ. ລຸກເປັນທີ່ຮຽບຮ້ອຍ. ປີ້ງຂາເປັດທຸກຄົນ. ປີ້ງຂາເປັດໃນນາໂຄກ. ນີ້ ໄໝ້ຂະໜາດນີ້. ປີ້ງຂາເປັດແຊບໆ ໃສ່ນ້ຳປາຈັກໜ່ອຍ. ຊິເຜົາໜໍ່ໄມ້. ໂອ້ໂຫ. ເຂົ້າໜັງ. ໂອ້ ເປັນຕາກິນກັນເນາະ ເປັນຕາແຊບ ເປັນຕາແຊບ. ຄວັນກຸມຄວັນໂປ້. ໂອ້ ກິນຂ້າງກ່ອນຈັກບາດ. ເນື້ອໜັງມັງສັງ. ໂທ້ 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 ຮ້ອນອີ່ຫຼີ. ເອົາປີ້ງເປັດ ຮ້ອນພີ່ນ້ອງ ຢູ່ເຕົາໄຟ ຮ້ອນຂະໜາດ ເຮັດກິນ. ຜູ້ໃດວ່າເປັນພໍ່ຄົວບໍ່ເມື່ອຍເຮັດກິນ ເມື່ອຍເດີ້. ພິກກ່ອນບາດນີ້. ເປັດກະລົງກາງນາ ຫາກະຂຶ້ນມາ ລົງໄປຫາກິນບົ້ງກິນແມງຢູ່ກາງນາ ຝົນຕົກລິນ. ຝົນຕົກລິນເມັດນ້ອຍໆນະ. ເປັດກະສຸກແລ້ວທຸກຄົນ. ມັນຈວດໆເລີຍ. ໂອ້. ຕາແຊບ. ນ້ຳມັນຖືກມືນີ້ຮ້ອນຂະໜາດ ແຊບຂະໜາດ. ຫອມ ຫອມ. ເອົາໄວ້ກິນມື້ແລງ. ເຮົາກຽມໄປຫາຍິງນົກກ່ອນ ມັນຊິໄດ້ບໍ່? ມັນກະເຫຼັ້ນແຖວໜ້ານີ້.